ທ່ານ ໄຊຍະເດດ ຜຸຍຍະວົງ ຜູ້ສະໝັກໝາຍເລກ 12 ແຂວງສະຫວັນນະເຂດ. ສະໜັບສະໜູນຂ່າວໂດຍ ເປັບຊີ. ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. ປີນີ້ເພິ່ນກໍສະໝັກລົງເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ພວກເຮົານຳເອົາປະຫວັດຂອງເພິ່ນມານຳສະເໜີໃຫ້ແຟນຂ່າວ ກໍຄືຊາວແຂວງສະຫວັນນະເຂດ ໄດ້ຮູ້ຈັກເພິ່ນຫຼາຍຂຶ້ນ. ທ່ານ ໄຊຍະເດດ ຜຸຍຍະວົງ ຜູ້ສະໝັກໝາຍເລກ 12 ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ເກີດເມື່ອວັນທີ 6 ເດືອນ 9 1983, ເກີດທີ່ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ, ຊົນເຜົ່າລາວ ສາສະໜາພຸດ, ທີ່ຢູ່ປັດຈຸບັນ ບ້ານໂນນສະຫວ່າງ ເມືອງຊົນນະບູລີ ແຂວງສະຫວັນນະເຂດ. ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ສະມາຊິກສະພາແຫ່ງຊາດຊຸດທີ 9, ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາເສດຖະສາດ, ລະດັບທິດສະດີການເມືອງຂັ້ນສູງ, ວັນເດືອນປີເຂົ້າສັງກັດລັດ 31 ເດືອນ 10 2011, ວັນເດືອນປີເຂົ້າພັກສົມບູນ 31 ເດືອນ 7 2017. ການເຄື່ອນໄຫວໂດຍຫຍໍ້ໃນແຕ່ລະໄລຍະ 1988 ຫາ 1993 ຮຽນຊັ້ນປະຖົມ ໂຮງຮຽນບ້ານແກ້ງກອກດົງ ເມືອງຈຳພອນ ແຂວງສະຫວັນນະເຂດ ແລະ ໂຮງຮຽນປະຖົມຢູ່ເມືອງຈັນທະບູລີ ນະຄອນຫຼວງວຽງຈັນ. 1993 ຫາ 1996 ຮຽນມັດທະຍົມຕອນຕົ້ນທີ່ໂຮງຮຽນລັດສະໝີ 2 ນະຄອນຫຼວງວຽງຈັນ. 1996 ຫາ 1999 ຮຽນມັດທະຍົມຕອນປາຍທີ່ໂຮງຮຽນ ມສ ວຽງຈັນ ແລະ ຈົບຢູ່ໂຮງຮຽນ ເອຣິກດອນ ສະກູລານ ປະເທດສະວີເດັນ. 1999 ຫາ 2003 ສຶກສາສັງຄົມສາດ ຢູ່ວິທະຍາໄລບູບາຍ ປະເທດສະວີເດັນ. 2005 ຫາ 2008 ສຶກສາຈົບປະລິນຍາຕີດ້ານການບໍລິຫານ ແລະ ເສດຖະກິດ ຢູ່ມະຫາວິທະຍາໄລພາກກາງ ປະເທດສະວີເດັນ. 2008 ຫາ 2009 ສຶກສາຈົບປະລິນຍາໂທດ້ານການບໍລິຫານ ແລະ ເສດຖະກິດ ຢູ່ມະຫາວິທະຍາໄລພາກກາງ ປະເທດສະວີເດັນ. 2009 ຫາ 2011 ເປັນພະນັກງານອາສາສະໝັກຢູ່ຫ້ອງການກະຊວງການເງິນ ຮັບຜິດຊອບຊ່ວຍວຽກຄົ້ນຄວ້ານິຕິກຳ. 2011 ຫາ 2014 ເປັນຜູ້ຊ່ວຍຫົວໜ້າຫ້ອງການກະຊວງ ແລະ ເປັນຄະນະຮາກຖານຊາວໜຸ່ມ. 2014 ຫາ 2015 ເປັນຮອງຫົວໜ້າພະແນກສັງລວມເລຂານຸການ ຫ້ອງການກະຊວງການເງິນ. 2015 ຫາ 2019 ເປັນເລຂານຸການປະຈຳທ່ານຮອງເຈົ້າແຂວງ ແລະ ເຈົ້າແຂວງສະຫວັນນະເຂດ. 2019 ຫາ 2021 ເປັນຮອງຫົວໜ້າຫ້ອງວ່າການແຂວງ ຄວບຕຳແໜ່ງເລຂານຸການປະຈຳທ່ານເລຂາພັກແຂວງ ເຈົ້າແຂວງສະຫວັນນະເຂດ. 2021 ໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 9 ແລະ ໄປຍົກລະດັບທິດສະດີການເມືອງການປົກຄອງຂັ້ນສູງ ຢູ່ສະຖາບັນການເມືອງການປົກຄອງແຫ່ງຊາດ. 2021 ຫາ 2025 ເປັນຄະນະພັກຮາກຖານ, ເປັນຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າ ແຂວງສະຫວັນນະເຂດ, ທັງເປັນປະທານຮາກຖານສະຫະພັນກຳມະບານ. 2025 ໄດ້ຮັບເລືອກຕັ້ງໃນກອງປະຊຸມໃຫຍ່ ເປັນປະທານສະຫະພັນກຳມະບານແຂວງ ສະໄໝທີ 9 ແລະ ຄະນະບໍລິຫານງານພັກແຂວງ ສະໄໝທີ 10. 2026 ຫາປັດຈຸບັນ ເປັນກຳມະການພັກແຂວງສະຫວັນນະເຂດ, ເລຂາພັກເມືອງຊົນນະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.